ສະບາຍດີເນາະ, ມື້ນີ້ທ່ານໝໍສົມໝາຍກໍຊິມາສົນທະນາສູ່ຟັງກ່ຽວກັບໄວຣັສທີ່ກຳລັງລະບາດຢູ່ປະເທດອິນເດຍນີ້ ໃໝ່ໆມານີ້ນີ້ເນາະ, ກໍເປັນໄວຣັສທີ່ວ່າມີຄວາມຮຸນແຮງ ແລ້ວກໍມີຄວາມອັນຕະລາຍຫຼາຍຫັ້ນແຫຼະເນາະ. ເຮົາໄປເບິ່ງນຳກັນເລີຍເນາະ ວ່າໄວຣັສໂຕນີ້ມັນຊື່ວ່ານີປາໄວຣັສເນາະ. ນີປາໄວຣັສໂຕນີ້ນີ້ກໍບໍ່ແມ່ນລະບາດມາໃໝ່ໆເດ້ເນາະ, ທີ່ຈິງໄວຣັສໂຕນີ້ນີ້ ມັນກໍລະບາດຕັ້ງແຕ່ປີ 1998 ຫາປີ 1999 ພຸ້ນ. ລະບາດກ່ອນໝູ່ກໍເພິ່ນພົບເຫັນຢູ່ພາກຕາເວັນອອກສຽງໃຕ້ຂອງອາຟຣິກາ ແລະ ກໍພາກຕາເວັນອອກສຽງໃຕ້ຂອງທະວີບອາຊີ. ເຊິ່ງໃນນັ້ນຫັ້ນ ປະເທດມາເລເຊຍເພິ່ນກໍໄດ້ເຮັດການຄົ້ນຄວ້າ. ໄວຣັສໂຕນີ້ນີ້ເຮັດໃຫ້ອັດຕາການຕຸຍນີ້ສູງ 40 ຫາ 75 ເປີເຊັນເນາະ, ເຊິ່ງໃນຜົນການຄົ້ນຄວ້າຂອງປະເທດມາເລເຊຍຫັ້ນ ໃນຄົນເຈັບ 265 ກໍລະນີ, ໃນນັ້ນຫັ້ນຕຸຍໄປ 108 ກໍລະນີ. ມາຟັງເບິ່ງລະ ເກືອບເຄິ່ງໜຶ່ງເນາະ ທີ່ວ່າເຮັດໃຫ້ຕຸຍຫັ້ນ. ວ່າຫຼັກໆ ໄວຣັສໂຕນີ້ກໍຄືມັນຈະໄປທຳລາຍລະບົບປະສາດ ແລະກະລະບົບຫາຍໃຈ ແລະກະເຮັດໃຫ້ສະໝອງມີການອັກເສບ, ມີການໄຂ່ບວມຂອງສະໝອງ ແລະກະເຮັດໃຫ້ມີອາການງ່ວງຊຶມ, ວິນ, ເສຍສະຕິຕ່າງໆເນາະ. ເພາະສະນັ້ນເຮັດໃຫ້ອັດຕາການຕຸຍນີ້ຄ່ອນຂ້າງສູງ. ໄວຣັສໂຕນີ້ນີ້ກະເປັນຕາວິຕົກກັງວົນເນາະ, ເພາະວ່າສາເຫດຫຼັກໆແມ່ນຕົວເຈ້ຍເນາະ, ຕົວເຈ້ຍກະຄືນີ້ລະ ເປັນໂຕນຳເຊື້ອ. ເຈ້ຍນະໄປກິນໝາກໄມ້ຕ່າງໆ ແລ້ວກະຍ່ຽວໃສ່. ຖ້າວ່າໝາກໄມ້ຕົວນັ້ນຫຼົ່ນຈາກຕົ້ນ ແລ້ວກະຕົກໃສ່ພື້ນ ແລ້ວກະມີສັດຕ່າງໆໄປກິນ ທີ່ວ່າມີເຊື້ອຫັ້ນ ກໍຈະເຮັດໃຫ້ສົ່ງເຊື້ອໄປຫາບັນດາສັດຕ່າງໆນັ້ນໄດ້. ສິ່ງທີ່ຄວນຫຼີກລ່ຽງກໍຄື ບໍ່ໃຫ້ໄປສຳຜັດກັບສິ່ງຂັບຫຼັ່ງຕ່າງໆຂອງຄົນທີ່ຕິດເຊື້ອພະຍາດໂຕນີ້, ໂດຍສະເພາະແມ່ນປະເພດພວກເລືອດເນາະ, ພວກນ້ຳຂັບຫຼັ່ງ, ຂີ້ສະເຫຼດ, ຂີ້ກະເທີຕ່າງໆເນາະ. ຖ້າເຮົາບໍ່ໄປສຳຜັດມັນກໍບໍ່ຕິດເນາະ. ເພາະສະນັ້ນເລື່ອງຄວາມອັນຕະລາຍນີ້ ຖ້າຕິດໄປແລ້ວກໍຄ່ອນຂ້າງສູງເນາະ, ແມ່ນຈະໄດ້ປິ່ນປົວຕາມອາການ ແລະ ມາຮອດປັດຈຸບັນນີ້ ວັກຊີນປ້ອງກັນກໍຍັງບໍ່ທັນໄດ້ມີເທື່ອເນາະ. ສຳລັບອາການນີ້ກະ ອາການກະຄ້າຍໆຄືໄຂ້ຫວັດໃຫຍ່ນີ້ແຫຼະເນາະ, ມີໄຂ້, ມີໄອ, ມີນ້ຳມູກຍ້ອຍ, ມີປວດຮາກໆ, ແຕ່ວ່າອາການພວກນີ້ຈະໜັກກວ່າໄຂ້ຫວັດໃຫຍ່ ກໍຄືຖ້າວ່າຕິດເຊື້ອໄປແລ້ວ ຄົນເຈັບກໍຊິບໍ່ສາມາດວ່າໄປຫັ້ນໄປນີ້ມາໄດ້ ເພາະວ່າອາການມັນຈະໜັກເນາະ. ເມື່ອເຮົາຮູ້ວ່າມີຄວາມອັນຕະລາຍຂອງເຊື້ອໄວຣັສໂຕນີ້ແລ້ວ, ເຮົາຕ້ອງມີສະຕິໃນການດຳລົງຊີວິດ, ເຝົ້າລະວັງຊ່ວຍກັນເນາະ. ຖ້າວ່າມີກໍລະນີໃດທີ່ວ່າເກີດຂຶ້ນ, ສົມມຸດວ່າມີອາການໄຂ້ຫວັດ, ໄຂ້ໄອ, ເຈັບຫົວ, ອັກເສບສະໝອງຕ່າງໆ ແລະ ມີອາການຕຸຍໄປ ກໍຕ້ອງໄດ້ລາຍງານດ່ວນຫັ້ນແຫຼະເນາະ. ແຕ່ວ່າເຖິງປັດຈຸບັນນີ້ມັນຈະບໍ່ທັນລະບາດຢູ່ບ້ານເຮົາ, ຍັງບໍ່ທັນເກີດກໍລະນີຢູ່ບ້ານເຮົາ, ແຕ່ວ່າເຮົາກໍບໍ່ຢາກໃຫ້ມັນມາຮອດເຮົາເນາະ, ເພາະວ່າເບິ່ງນີ້ກໍຄືວ່າຍັງໄກຢູ່ເດ້ເນາະ, ແຕ່ວ່າໃນການເດີນທາງຂອງເຊື້ອພະຍາດນີ້ ມັນກະໃຊ້ເວລາບໍ່ດົນ, ເຫັນບໍ່ ຄືຕອນໂຄວິດ-19 ນີ້ເນາະ, ຕອນໂຄວິດ-19 ນີ້ກະຄືກັນເນາະ ວ່າ ໂອ້ຍ ມັນບໍ່ມາຮອດລາວດອກ, ມັນຢູ່ຈີນ, ມັນກະຍັງມາຮອດລາວເນາະ. ເພາະສະນັ້ນມັນກະເອີ້ນວ່າເສັ້ນທາງການແຜ່ເຊື້ອນີ້ກະຈາກຄົນເຮົານີ້ແຫຼະເນາະ, ເຝົ້າລະວັງນຳກັນເນາະ ເພື່ອບໍ່ໃຫ້ມັນມີກໍລະນີນີ້ເກີດຂຶ້ນຢູ່ບ້ານເຮົາ. ສຳລັບຄລິບນີ້ກະຊິມາສົນທະນາກັນສັ້ນໆ ຄືແນວນັ້ນເນາະ. ຖ້າຫາກເຫັນວ່າຄລິບນີ້ມີປະໂຫຍດ ສາມາດກົດໄລ, ກົດຫົວໃຈ, ກົດຕິດຕາມ, ກົດແຊໄດ້ເດີ ເພື່ອແຈ້ງເຕືອນຄລິບໃໝ່ໆ.